ບັນຍາຍໄດ້ໄໝ? ເວົ້າໄດ້ໄໝ? ເປີດ ເວົ້າກ່ອນ ແຕ່ງກ່ອນນະ. ສະບາຍດີ ສະບາຍດີທຸກຄົນ. ມື້ນີ້ພາມາຊົມບັນຍາກາດ ມາງານຂາວດຳ ງານຫຼານຊາຍ ມາກັບໝູ່ກັບເພື່ອນ ໄປຮັບຊົມນຳກັນທຸກຄົນ. ຫົດລະຂຶ້ນມາພີ້ເດີ ທຸກເຮືອນເດີ ຫົດລະຂຶ້ນມາພີ້ ຜູ້ໃດບໍ່ໄດ້ຫົດກະຫົດນະ. ຜູ້ໃດລູກຫຼານໄປຫົດ ຜູ້ໃດເປັນລູກຫຼານເປັນ ໄປແມ່ ໄປແມ່ ຫຼານເຂີຍ. ຜູ້ໃດຢືດໃຫ້ກັບໄປ ໂອ້ຍ ຢ້ານຢືດບໍ່ເຖິງກ່ອນ. ໃສ່ເກີບໂລດເດີ ມັນຮ້ອນເດ້ ໃສ່ເກີບໂລດ. ຕີນໂພງນັ້ນແຫຼະ ເອົາມາໃສ່ເກີບນະ. ເຈົ້ານາຍຕຳແຈ່ວເບິດບໍ່? ສາມອົງ ສີ່ອົງ ຕຳແຈ່ວໝົດ ແມ່ນບໍ່ແຫຼະ? ຕົ້ນກະທັນ ກະທັນບານເບິ່ງ. ໂອ້ຍ ແມ່ຄ້າຍັງບໍ່ເລາະຂາຍນ້ຳບໍ່? ແມ່ຄ້າບໍ່ເລາະຂາຍນ້ຳເລີຍ ບອກມາຂາຍນ້ຳທາງນີ້ແມ່ນີ້ ນີ້ນະ. ແມ່ຄ້າເອີຍ ເອົາເລາະຂາຍນ້ຳແດ່. ມັນຮ້ອນ ຮ້ອນຫຼາຍນະ. ເອົານ້ຳມາຂາຍເດີ ນ້ຳມາເລາະຂາຍແດ່ ຜູ້ໃດຂາຍນ້ຳເອົານ້ຳມາຂາຍແດ່ເດີ ຜູ້ຢາກຊື້ນີ້ນະ ມີເງິນຢູ່ ບໍ່ມີນ້ຳກິນນີ້. ຢູ່ຖ້າຊື້ຢູ່ເນາະ ຖ້າຊື້ກໍຖ້າຊື້ ບໍ່ມາຂາຍບໍ່ໄດ້ຊື້ເດ້. ໃຫ້ຈົວຫົດນ້ຳແລ້ວບອກມາພີ້ເດີ ຫົດນ້ຳແລ້ວມາພີ້ເດີ ມາພີ້. ໂອ້ ບໍ່ໄດ້ ຮ້ອນ ຮ້ອນວ່ະ. ເອີ ສຸດແລ້ວ. ໂອ້ຍ ນີ້ແຫຼະ ພວກກິນເຫຼົ້າກິນຢາເຂົາຊອບກັນ. ໂອ້ຍ ຍາມຮ້ອນຈັ່ງຊີ້ບໍ່ເປັນຕາກິນແລ້ວ. ມັນຮ້ອນຢູ່ໄປອາບນ້ຳ ອາບນ້ຳຊອກເລີຍ ຫວັດຕາຍຫັ້ນນະ. ເອົານະ ມື້ແລງຕິຄ່ອຍກັບ. ເຈົ້າຊູ້ ເປັນເຈົ້າເປັນນາຍ. ຖ່າຍແມ ຖ່າຍໄດ້ໄໝ ຖ່າຍຕອນວາງເພີງ. ແມ່ລະ ແມ່ລະວາງເພີງ. ເອີ ຈະຖ່າຍເອົາແຕ່ເພີງແປວໄປໄດ້ ເປັນທູບແປວໄດ້ນະ. ບ້ານແມ່ ແມ່ປ້າ ລຸກມາພີ້ແດ່. ໄປແມ່ ໄປແມ່ ໄປເດ້ ໄປເດ້. ອັນນີ້ເປັນວາສະໜາຂອງເພິ່ນ. ເອົາບາດໃຫ້ເນາະ. ບໍ່ໄດ້ມີເງິນນະ. ຖ້າລູກຫຼານຊິໃຫ້ລາວ ເພິ່ນເອົາລຸກມາທາງນີ້ນະ. ເພິ່ນເອົາໄປຫວ່ານແລ້ວ. ເອີ ຖ້າມີບຸນວາສະໜາ ຫາກມາຕົກເປະ. ບໍ່ເປັນຫຍັງ ໄດ້ 50 ແລ້ວ. ຮະ ໄດ້ 50 ລະ. ໂອ້ ໄດ້ຫຼາຍເນາະຫຼານ. ໄດ້ບັ້ງມາ ຕູ້ບໍ່ໄດ້ຈັກກີບ ໄດ້ບັ້ງ 50 ລະ. ໄປເດີ ໄຊຍະພອນ ໄປເດີ ໂຄສະນາໃຫ້ລູກຄົບ 32 ເດີລູກເດີ. ມາໃສ່ເວນໃສ່ກຳ ໝົດເວນໝົດກຳຊະ. 22 ປີຊິວ່າ ກໍສົມຄວນແທ້ເນາະ ມາໃສ່ເວນໃສ່ກຳ 20 ປາຍປີເນາະ. ທຽບລູກເຈົ້າຂອງເອີຍ ພັດມືກັນເນາະ ຄືບໍ່ງ່າຍໆເດ້ ແນວສູງໆເດ້. ຍ່າງໄປລອຍເດືອນຈະພິກ. ເອົາ ບານແລ້ວແລ້ວ ເບິດແລ້ວ. ນີ້ຄົນດີ. ໂອ້ຍ ໄປ ແປວເສີຍເນາະ ໄປເປັນເທວະດາແລ້ວ ໄປເປັນເຈົ້າເປັນນາຍແລ້ວບາດນີ້ນະ ບໍ່ເຈັບບໍ່ປວດແລ້ວບາດນີ້ ຕໍ່ໄປນີ້ ເກີດບາດນີ້ເປັນເຈົ້າເປັນນາຍແລ້ວ. ມັນໄໝ້ເທິງໆ ຍຸບລົງມາບາດດຽວເນາະ ມັນແມ່ນຄັກ. ເອົາ ຊ່ວງນີ້ມັນຮ້ອນ ລົມພັດເດ້ ມັນບໍ່ໄປທາງໃດ. ຊ່ວງນີ້ມັນຮ້ອນເດ້ ມັນຮ້ອນ ອາກາດລົມພັດ. ໂອ້ ສາຍໄຟຄືວ່າຢູ່ ເປັນຕາສຽວແທ້ ເປັນຕາຮ້ອນເນາະ ຍາມຮ້ອນ ຢ້ານເດ້. ວ້າຍ ຢ້ານມັນລະເບີດເລີຍ. ຮະ? ມັນສຽວຫັ້ນແຫຼະເນາະ. ເຮັດໃກ້ພຸ້ນເນາະ. ເອີ ທຳມະດາກໍຕ້ອງຫຍັບອອກນະ ມີສິດພາດໄດ້ ຍາມລົມແຮງເນາະ. ໂອ້ຍ ສ່ຽງເລີຍ ຖືວ່າສ່ຽງເລີຍ ສາຍໄຟໃກ້ໂພດ ຢ້ານລົມຮອກລົມແຮງ ຕ້ອງກັນໄວ້ເດ້ ກັນດີກວ່າແກ້ເນາະ. ທຳມະດາຕ້ອງແລ່ນສາຍໄຟຂຶ້ນມາພີ້ເນາະ ທາງຫຼັງພີ້ເນາະ. ຍົກສູງ ເມືອນຳ. ແລ້ວຄົນຍັງຫຼາຍ ຂັບລົດ ລົດໃຫຍ່ເລີຍ. ຊິກເດີ ໂອ້ ຊິກໄວແທ້. ລົງແລ້ວ. ຮະ? ເອີ ລົງແດດຄືສ່ວນນັ້ນແຫຼະ ແດດມັນຮ້ອນ. ຂ້ອຍຢ້ານສາຍໄຟນະ ມັນຢູ່ໃກ້ ມັນຮ້ອນ ມັນຊິລວກ. ຢູ່ໄກ ຢູ່ໄກຢູ່ຕິບໍ່ ເຮົາເບິ່ງຢູ່ນີ້ ພຸ້ນໃດ ແຄມທາງເບິ່ງນັ້ນພຸ້ນໃດ. ກໍຮູ້ຢູ່ວ່າໄກ ແຕ່ເຮົາຍັງໜີກໍຍັງຮອດ ຄວາມຮ້ອນນະ. ເອີ ສຽວໄດ໋ນີ້. ໂອ້ ສ່ຽງເລີຍ. ໄປແລ້ວ ໄປແລ້ວ ເວລາລົມແຮງ ພາຍຸແຮງ. ແມ່ນແທ້ເລີຍ. ອາກາດມັນຮ້ອນ ມັນມີສິດລະເບີດເດ້. ເຮົາຕ້ອງກັນດີກວ່າແກ້ເດ້ ຖ້າມັນເປັນ ເອົາບໍ່ທັນນະ. ເຮົາຕ້ອງເລື່ອນໃໝ່ນະ ຍ້າຍມາພີ້ນະ ເສົາເນາະ. ມັນສ່ຽງເດ້ນີ້ ແຕ່ຂະໜາດເຮົາຢູ່ພີ້ກໍຍັງຮ້ອນນີ້ ຄວາມຮ້ອນ. ບາດນີ້ໄຟ ລະບົບໄຟ ເຈີໄຟນີ້ ມັນຕິດກັນເວີຍ. ເອີ ຄັນລົມແຮງນີ້ ໂອ້ຍ ເອົາບໍ່ໄດ້ ເອົາບໍ່ທັນ. ເອີ ບຶ້ມໆ ເລີຍ ລະເບີດເລີຍ. ເອີ ໂອ້ ເພາະວ່າເຂົາຈະແລ່ນໄປບ້ານບໍ່ ມີບ້ານຄົນທາງນີ້ເນາະ. ຍ້າຍກໍຊິບໍ່ໄດ້ແລ້ວນີ້ ມີແຕ່ຍ້າຍເຕົານີ້ແຫຼະເນາະ. ຍ້າຍຫຼັກໃໝ່ ຍ້າຍບ່ອນຈູດໃໝ່ນີ້. ມັນສ່ຽງໃນອະນາຄົດຕໍ່ໄປ ມັນບໍ່ແນ່ນອນ ຍາມມັນເກີດມັນເອົາບໍ່ທັນເນາະ. ໃກ້ຊິໃກ້ກະຢ່າແລ້ວ ແປວໄຟມັນໄປບຶດດຽວ ມັນຟົ້ງໄປເດ້ ລົມພັດໄປນະ. ເອີ ລົມພັດແປວໄຟມັນໄປ ໄຟເຈີໄຟມັນເຂົ້າກັນດີເດ້ ຕິດກັນປານຫຍັງ. ໂອ້ ໄມ້ງາມເລີຍ ເປັນມານີ້ເສຍຫາຍຫຼາຍລ້ານນະ. ຍ່າງໄປລົດເຮົາ ເອີ ເອົາໄປແລ້ວເດີ ໄມ້ແລ້ວ ເດ້. ເອົາ ຖືວ່າພິທີສຳເລັດເສັດສິ້ນເນາະ ຕຽມເກັບເຄື່ອງເກັບຂອງກັບບ້ານ. ຝາກໄວ້ສ່ຳນີ້ເດີຄລິບທຸກຄົນ ຝາກເປັນກຳລັງໃຈເດີ. ດຽວພໍ້ກັນໃໝ່ໃນຄລິບໜ້າເດີ. ສຳລັບຄລິບນີ້ ບາຍບາຍທຸກຄົນ ບາຍບາຍ.